ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ລາຍການຫົວພັນພັດທະນາ, ເຊິ່ງລາຍການນີ້ນຳສະເໜີກ່ຽວກັບວຽກງານການເມືອງ, ເສດຖະກິດ, ວັດທະນະທຳສັງຄົມ ແລະ ວຽກດີຄົນເດັ່ນ, ເຊິ່ງອອກອາກາດທຸກໆຕອນແລງຂອງວັນພະຫັດ ຈາກວິທະຍຸກະຈາຍສຽງ ແລະ ໂທລະພາບແຂວງຫົວພັນ. ຮັບໜ້າທີ່ດຳເນີນລາຍການມື້ນີ້ ສົມໝາຍ ສອນສຸພັນ. ທ່ານຜູ້ຊົມທີ່ເຄົາລົບ, ວຽກງານກະສິກຳ ແລະ ປ່າໄມ້ເປັນວຽກງານໜຶ່ງທີ່ມີຄວາມສຳຄັນ, ເຊິ່ງພັກ ແລະ ລັດຖະບານໄດ້ສຸມໃສ່ໃນການປັບປຸງ ໃນການແກ້ໄຂຊີວິດການເປັນຢູ່ຂອງປະຊາຊົນ, ເປັນຕົ້ນແມ່ນການປູກຝັງ, ລ້ຽງສັດ. ໃນນັ້ນ, ການປູກພືດເປັນສິນຄ້າເປັນວຽກງານສຳຄັນໃນການປັບປຸງຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ. ການປູກຫຼາຍກາຍເປັນສິນຄ້າ, ມີຫຼາຍຄອບຄົວສາມາດຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ມື້ນີ້ທາງລາຍການຂອງເຮົາຈະພາທ່ານມາພົບກັບທ່ານ ລິດທະສອນ ຮອງຫົວໜ້າຂະແໜງປູກຝັງ ພະແນກກະສິກຳ ແລະ ປ່າໄມ້ແຂວງຫົວພັນ. ຕອນນີ້ທ່ານໄດ້ຢູ່ກັບລາຍການຂອງເຮົາ. ສະບາຍດີທ່ານ. ສະບາຍດີ. ກ່ອນອື່ນໃຫ້ທ່ານແນະນຳຕົວເອງໃຫ້ກັບທ່ານຜູ້ຊົມໄດ້ຮັບຮູ້ກັນສາກ່ອນ. ກ່ອນອື່ນກໍຂໍສະບາຍດີເນາະ. ຂ້າພະເຈົ້າຊື່ ລິດທະສອນ ໃບຈະລິນ ເຮັດໜ້າທີ່ເປັນຮອງຫົວໜ້າຂະແໜງປູກຝັງ ກະສິກຳ ແລະ ປ່າໄມ້ແຂວງຫົວພັນ. ເຈົ້າ, ຢາກໃຫ້ທ່ານເວົ້າສູ່ຟັງກ່ຽວກັບການຈັດຕັ້ງປະຕິບັດວຽກງານການປູກຝັງຢູ່ແຂວງຫົວພັນຂອງເຮົາ ໄລຍະຜ່ານມາເປັນຈັ່ງໃດທ່ານ? ເນາະ, ມັນກໍຂໍຂອບໃຈເນາະ. ຂ້າພະເຈົ້າກໍຊິຂໍເລົ່າສະພາບໂດຍຫຍໍ້ເນາະ ກ່ຽວກັບວຽກງານປູກຝັງໃນຜ່ານມານີ້ເນາະ. ແຕ່ໃນສົກປີ 2018 ຜ່ານມາເນາະ, ແຕ່ຂະແໜງປູກຝັງຂອງພວກເຮົາກໍໄດ້ເອົາໃຈໃສ່ເນາະ ສົມທົບກັບບັນດາຫ້ອງການກະສິກຳ ແລະ ປ່າໄມ້ເມືອງເນາະ, ໂດຍສະເພາະໄດ້ລົງຊຸກຍູ້ການປູກພືດສິນຄ້າເນາະ, ການຜະລິດເຂົ້ານາປີ ເຈົ້າ ນາແຊງ ແລະ ການປູກພືດຕ່າງໆຫັ້ນເນາະ. ແລະ ສະພາບການປູກພືດລະດູແລ້ງໃນສົກປີທີ່ຜ່ານມາ ເຫັນວ່າການຈັດຕັ້ງປະຕິບັດນີ້ມີຂໍ້ສະດວກ ຫຼືວ່າຂໍ້ຫຍຸ້ງຍາກຂຶ້ນແນວໃດ? ແລະ ເຫັນວ່າເມືອງໃດທີ່ໄດ້ຮັບຜົນດີກວ່າໝູ່ໃນການປູກພືດລະດູແລ້ງໄລຍະຜ່ານມາ? ຖືວ່າໂຕນີ້ສຳລັບການປູກ ຂະບວນການປູກພືດລະດູແລ້ງນີ້ໃນປີນີ້ເນາະ, ຖືວ່າທາງຂະແໜງເຮົາກໍໄດ້ສົມທົບກັບບັນດາເມືອງເນາະ, ກໍລົງຊຸກຍູ້ ເຈົ້າ ເປັນຕົ້ນແມ່ນການເຮັດນາແຊງເນາະ. ເຮັດນາແຊງນີ້ຖືວ່າເມືອງທີ່ຜົນເດັ່ນ ແລ້ວກໍເມືອງທີ່ມີເນື້ອພື້ນທີ່ເໝາະສົມຊັ້ນຊະເນາະ ໃນການປູກນີ້ ມັນເລັງສາມເມືອງເລັບມາເນາະ ຄືເມືອງສົບເບົາ, ຊຽງຄໍ້, ເມືອງແອດເນາະ. ນອກຈາກການປູກນາແຊງແລ້ວ ຍັງເລັງໃສ່ການປູກພືດຕ່າງໆເນາະ ເປັນປະເພດພືດຜັກ, ຜັກບົ່ວ, ຜັກທ່ຽງເນາະ, ໝາກແຕງສັ້ນຕ່າງໆ ຖືວ່າເພື່ອບໍລິໂພກທາງພາຍໃນຂອງພວກເຮົາ. ເຈົ້າ, ຖ້າວ່າທຽບໃສ່ໄລຍະຜ່ານມາ ເຫັນວ່າການປູກພືດລະດູແລ້ງປີນີ້ປະຕິບັດໄດ້ຈັກເປີເຊັນ? ໃນປີນີ້ນີ້ເນາະ ຖືວ່າ ເຖິງວ່າແຂວງເຮົາຈະໄດ້ຮັບຜົນກະທົບເນາະ ຈາກໄພພິບັດລະດູຝົນໃນຜ່ານມາຫັ້ນ, ແຕ່ວ່າທາງຂະແໜງເຮົາເນາະ ກໍໂດຍສົມທົບກັບປະຊາຊົນ ແລ້ວກໍໄດ້ເອົາໃຈໃສ່ ຖືວ່າຊຸກຍູ້ເນາະ ໃນການປູກພືດນີ້ ກໍຄິດວ່ານາແຊງປີນີ້ເນາະ ຖ້າເຮົາວາງຄາດໝາຍໄປຫັ້ນ ຄິດວ່າມັນຈະໄດ້ຕາມແຜນເນາະ. ພືດຕ່າງໆກໍເຊັ່ນດຽວກັນ ຄິດວ່າປີນີ້ຖືວ່າປະຊາຊົນໄດ້ເອົາໃຈໃສ່ເພື່ອປູກທົດແທນຜົນກະທົບໃນຜ່ານມາຫັ້ນເນາະ. ເຈົ້າ. ທ່ານຜູ້ຊົມທີ່ເຄົາລົບ, ທີ່ທ່ານຮັບຊົມພາບມານັ້ນແມ່ນບາງສ່ວນຂອງການຈັດຕັ້ງປະຕິບັດວຽກງານການປູກຝັງຢູ່ພາຍໃນແຂວງຫົວພັນຂອງເຮົາ. ຕໍ່ໄປເຊີນທ່ານຮັບຊົມໂຄສະນາຈາກທາງລາຍການກັນກ່ອນ, ຫຼັງຈາກນັ້ນຈະກັບມາຮັບຊົມການສົນທະນາກັນຕໍ່. ຕາງໜ້າຜັນຂະຫຍາຍເນື້ອໃນມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງຫົວພັນໃຫ້ປາກົດຜົນເປັນຈິງ. ດວງສຸລິຍາ ສ່ອງແສງແດງຈ້າ ມວນໝູ່ມາລາ ອາກີຫອມຫວນ. ທ່ານຜູ້ຊົມທີ່ເຄົາລົບ, ກັບເຂົ້າມາໄລຍະທີສອງຂອງທາງລາຍການ. ທາງລາຍການຍັງຢູ່ກັບທ່ານ ລິດທະສອນ ຮອງຫົວໜ້າຂະແໜງປູກຝັງ ພະແນກກະສິກຳ ແລະ ປ່າໄມ້ແຂວງ, ເຊິ່ງຕອນນີ້ທ່ານຈະມາຮູ້ກ່ຽວກັບການປູກພືດລະດູແລ້ງປີນີ້. ສຳລັບສົກປີ 2019 ນີ້ ຂະແໜງຂອງພວກເຮົາໄດ້ມີແຜນການປູກພືດລະດູແລ້ງທົ່ວແຂວງຈັກເຮັກຕາ, ໂດຍເລັງໃສ່ເມືອງໃດເປັນພິເສດ? ເນາະ ຖືວ່າການປູກພືດລະດູແລ້ງປີນີ້ຫັ້ນເນາະ ຖືວ່າທາງ ຂະແໜງເຮົາກໍໂດຍສົມທົບກັບບັນດາເມືອງເນາະ ກໍຖືວ່າໂດຍທົ່ວໄປແລ້ວເນາະ ກໍໄດ້ເລັງໃສ່ໃນ 10 ເມືອງເນາະ ທີ່ມີການປູກພືດເປັນສິນຄ້າ ພືດຜັກບໍລິໂພກຕ່າງໆຫັ້ນເນາະ. ເຈົ້າ. ແຕ່ໃນ 10 ເມືອງ ແຕ່ວ່າໂຕສຳລັບເນາະ ການປູກເຂົ້ານາແຊງນີ້ ມັນຫຼັກໆ ມັນເລັງໃສ່ເມືອງ ສາມເມືອງລິມາເນາະ ແລ້ວກໍເມືອງຊອນ ທີ່ເປັນ ເຈົ້າ ເມືອງທີ່ມີອາກາດເໝາະສົມຈັ່ງຊັ້ນເນາະ ທີ່ກ່ຽວກັບມີຄວາມອຸດົມສົມບູນຕໍ່ກັບການຈະເລີນເຕີບໂຕຂອງເຂົ້ານາແຊງນີ້. ເຈົ້າ. ນະ ມີຢູ່ໃນສີ່ເມືອງນີ້ເນາະ. ເພື່ອເຮັດໃຫ້ການປູກພືດລະດູແລ້ງປີນີ້ນະ ບັນລຸຕາມຄາດໝາຍທີ່ວາງໄວ້, ທາງຂະແໜງເຮົາໄດ້ມີການສົ່ງວິຊາການລົງໄປໃກ້ຊິດຕິດແທດ ແລະ ວ່າແນະນຳດ້ານເຕັກນິກໃນການປູກແນວໃດໃຫ້ກັບປະຊາຊົນ ເນາະ. ຖືວ່າໂຕນີ້ຫັ້ນ ຖືວ່າທາງຂະແໜງປູກຝັງ ກໍຄືພະແນກກະສິກຳເນາະ. ເຈົ້າ. ພະແນກກະສິກຳໄດ້ແຕ່ງຕັ້ງ ຖືວ່າຄະນະຊຸກຍູ້ການຜະລິດລະດູແລ້ງ ໂດຍສະເພາະແມ່ນບັນດາຫົວໜ້າຂະແໜງການເນາະ. ເຈົ້າ. ລົງຢູ່ 10 ເມືອງເນາະ ເມືອງລະທ່ານຈັ່ງຊັ້ນເນາະ ລົງຊຸກຍູ້. ເຈົ້າ. ຖືວ່າຈະເປັນລົງເດືອນໜຶ່ງເທື່ອໜຶ່ງບໍ ຫຼືວ່າເຄິ່ງເດືອນໄປເທື່ອໜຶ່ງ ອີງຕາມກັບຄວາມຮຽກຮ້ອງຕ້ອງການຂອງເມືອງຫັ້ນເນາະ. ເຈົ້າ. ນອກຈາກຄະນະຊຸກຍູ້ອັນນັ້ນແລ້ວ ຂະແໜງກໍຍັງໄດ້ແຕ່ງຕັ້ງເປັນວິຊາການສະເພາະຂອງຂະແໜງເຮົານະ ລົງຊຸກຍູ້ການຜະລິດແຕ່ລະເມືອງນຳອີກເນາະ. ເຈົ້າ. ລະຄາດວ່າຜົນຜະລິດປີນີ້ເນາະ ໃນການຈັດຕັ້ງປະຕິບັດການປູກພືດລະດູແລ້ງນະ ຄາດວ່າຈະໄດ້ຫຼາຍປານໃດ? ປະຊາຊົນຈະມີລາຍຮັບຈາກການປູກພືດປີນີ້ໄດ້ຫຼາຍພໍປານໃດ? ຄາດວ່າ ສຳລັບການປູກພືດສິນຄ້າລະດູແລ້ງນີ້ເນາະ ຖືວ່າຕົວເລກແຜນການເນາະ ທີ່ເຮົາ ຂະແໜງເຮົາໄດ້ວາງໄວ້ຫັ້ນເນາະ. ເຈົ້າ. ກໍຄືອັນທີໜຶ່ງຫັ້ນ ນາແຊງເນາະ ໄດ້ວາງໄວ້ 1,352 ເນາະ. ເຈົ້າ. ເຮັກຕາ ໃນຫົກເມືອງເນາະ ກໍຄືເມືອງສົບເບົານີ້ມີຢູ່ 500 ເຮັກຕາເນາະ, ເມືອງຊຽງຄໍ້ 254 ເຮັກຕາ ແລ້ວກໍເມືອງແອດ ຖື 543 ເຮັກຕາ ທີ່ເປັນເມືອງທີ່ຜະລິດຫຼາຍເນາະ. ເຈົ້າ. ເມືອງທີສີ່ກໍຄືເມືອງຊອນນີ້ ຖືວ່າ 20 ເຮັກຕາ ນັ້ນເປັນຕົວເລກຂອງນາແຊງເນາະ. ເຈົ້າ. ແຕ່ສຳລັບຕົວເລກການປູກພືດນີ້ ເຮົາກໍໄດ້ວາງໄວ້ຢູ່ 3,385 ເຮັກຕາເນາະ ເຈົ້າ ຕົວເລກປູກພືດລະດູແລ້ງ ຖືວ່າທົ່ວແຂວງເຮົາຈັ່ງຊັ້ນເນາະ. ຄາດຄະເນຜົນຜະລິດນີ້ມີຢູ່ 15,950 ໂຕນເນາະ ຖືວ່າ ເຈົ້າ ຜົນຜະລິດ. ສຳລັບການປັກດຳເຂົ້ານາແຊງປີນີ້ເນາະ ຄາດວ່າຜົນໄດ້ຮັບ ຫຼືວ່າການຈັດຕັ້ງປະຕິບັດໄປຮອດໄລຍະໃດແລ້ວ ເນາະ? ຖືວ່າສຳລັບການຈັດຕັ້ງປະຕິບັດເນາະ ນາແຊງປີນີ້ຫັ້ນເນາະ ມາເຖິງປັດຈຸບັນນີ້ ຖືວ່າທົ່ວແຂວງຫົວພັນເຮົານີ້ ຖືວ່າການຕົກກ້ານາແຊງນີ້ໄດ້ສຳເລັດ 100% ແລ້ວເນາະ. ເຈົ້າ. ແລ້ວກໍການຕຽມດິນເພື່ອປັກດຳນີ້ໄດ້ 80%. ແລ້ວກໍການປັກດຳນີ້ທົ່ວແຂວງກໍຖືວ່າສຳເລັດໄປ 60% ແລ້ວເນາະ. ໃນນັ້ນຖືວ່າເມືອງທີ່ປັກດຳສຳເລັດກໍຈະມີຢູ່ເມືອງຊອນເນາະ, ເມືອງຊຳໃຕ້, ເມືອງຮ້ຽມ ທີ່ໄດ້ປັກດຳສຳເລັດ. ເຫຼືອນັ້ນຖືວ່າຍັງເມືອງສົບເບົາ, ເມືອງຊຽງຄໍ້, ເມືອງແອດ ຖືວ່າຍັງກຳລັງພວມປັກດຳຢູ່ປັດຈຸບັນນີ້ເນາະ. ເຈົ້າ. ຖືວ່າການປັກດຳເຂົ້ານາແຊງປີນີ້ກໍຖືວ່າໃກ້ຈະສຳເລັດ ວ່າຊັ້ນຊະເນາະ. ເຈົ້າ. ແລ້ວສຳລັບການປູກພືດເດ ທາງຫ້ອງການຂອງເຮົາໄດ້ເນັ້ນໃສ່ ຫຼືວ່າເລັງໃສ່ການປູກພືດອັນໃດເປັນຫຼັກ ເນາະ? ສຳລັບການປູກພືດເປັນສິນຄ້າປີນີ້ຫັ້ນ ຖືວ່າຫຼັກໆເນາະ ທີ່ທາງຂະແໜງການເຮົາເນາະ ສົມທົບກັບເມືອງທີ່ປູກພືດທີ່ມີເງື່ອນໄຂ ເພື່ອຈະສ້າງລາຍຮັບໃຫ້ປະຊາຊົນນີ້ເນາະ. ຖືອັນທີໜຶ່ງນີ້ ຖືວ່າເຮົາຈະເລັງໃສ່ສາລີຫວານເນາະ. ສາລີຫວານກໍເປັນພືດຊະນິດໜຶ່ງທີ່ວ່າສາມາດສ້າງລາຍຮັບໃຫ້ປະຊາຊົນໄດ້ຫຼາຍພໍສົມຄວນຊະເນາະ ແຕ່ລະປີເນາະ. ອັນທີສອງນີ້ແມ່ນໝາກໂມເນາະ. ອັນທີສາມກໍຄືໝາກແຕງຊ້າງ ເຈົ້າ ເນາະ. ອັນທີສີ່ແມ່ນຜັກບົວຜັກທຽມ. ອັນທີຫ້າກໍເປັນແຕງລາຍເນາະ. ແຕງລາຍນີ້ກໍປູກຢູ່ເມືອງວຽງໄຊ ຖືວ່າໄດ້ຮັບຜົນດີເນາະ ໃນແຕ່ລະປີ. ອັນທີຫົກກໍຄືໝາກເຜັດໝາກເຂືອນີ້ເນາະ ເພື່ອປ້ອນບໍລິໂພກທ້ອງຕະຫຼາດນີ້. ອັນທີເຈັດສຸດທ້າຍນີ້ກໍຄືບັນດາພືດຜັກຕ່າງໆເນາະ. ພືດຜັກຕ່າງໆນີ້ມັນກໍຈະມີທັງຂາຍເປັນການສ້າງລາຍຮັບເນາະ ແລ້ວກໍເປັນປູກເພື່ອບໍລິໂພກຄອບຄົວເຮົານຳອີກເນາະ. ມັນຖືວ່າການປູກພືດນີ້ຖືວ່າທາງຂະແໜງເຮົາໄດ້ເລັງໃສ່ຫ້າຫົກພືດທີ່ຫຼັກເນາະ. ນອກຈາກນັ້ນກໍຍັງມີພືດປູກທີ່ວ່າຊົມໃຊ້ຄອບຄົວທົ່ວໄປ ກໍຍັງມີຫຼາຍໆພືດຢູ່ເນາະ ທີ່ເຮົາປູກຜ່ານມາ. ທ້າຍນີ້ເນາະ ທ່ານຍັງມີຫຍັງບໍ່ຝາກແກ່ຫ້ອງການກະສິກຳ ແລະ ປ່າໄມ້ເມືອງ ຫຼືວ່າຊາວກະສິກອນຂອງພວກເຮົາໃນການບົວລະບັດຮັກສາ? ເພາະວ່າປີຜ່ານມານັ້ນ ແຂວງຫົວພັນຂອງພວກເຮົາກໍໄດ້ຮັບຜົນກະທົບເນາະ ຈາກໄພທຳມະຊາດ ເປັນຕົ້ນແມ່ນນ້ຳຖ້ວມໄຮ່ນາຮົ້ວສວນຂອງປະຊາຊົນ ກໍເກີດການເສຍຫາຍຫຼາຍສົມຄວນ. ສະນັ້ນ ເພື່ອໃຫ້ບັນລຸຕາມຄາດໝາຍ ທາງທ່ານເນາະ ຢາກໃຫ້ມີຄຳຝາກເຖິງຫ້ອງການກະສິກຳເມືອງ ຫຼືວ່າຊາວກະສິກອນໃນການບົວລະບັດຮັກສາພືດຂອງເຮົາ ເນາະ. ຖືວ່ານີ້ກະໃນອີກເທື່ອໜຶ່ງເນາະ ຖືວ່າຂ້າພະເຈົ້າຕາງໜ້າໃຫ້ການນຳຂະແໜງປູກຝັງນີ້ເນາະ ຖືວ່າຢາກຮຽກຮ້ອງມາຍັງບັນດາເມືອງ ແລ້ວກະວ່າລວມມາສະເພາະກັບພໍ່ແມ່ປະຊາຊົນເນາະ ຢູ່ບັນດາເມືອງທີ່ໃນທົ່ວແຂວງຫົວພັນນີ້ເນາະ ຖືວ່າໃນລະດູການຜະລິດລະດູແລ້ງປີນີ້ຫັ້ນເນາະ ມາເຖິງປັດຈຸບັນຖືວ່າກໍຍັງບໍ່ທັນສຳເລັດວ່າຊັ້ນເນາະ ຫາກໍເລີ່ມເປັນຂັ້ນຕອນທີ່ວ່າເລີ່ມຈະເກັບກູ້ເນາະ. ເຈົ້າ. ບັນດາພືດກໍຫາກໍຊິເລີ່ມລົງມືປູກເນາະ ມີບາງພືດກໍຖືວ່າໄດ້ເກັບກູ້ໄປແລ້ວເນາະ. ເຈົ້າ. ຊັ້ນຖືວ່າເຮົາຖືຢາກແນະນຳເນາະ ຖືວ່າມາຍັງບັນດາພໍ່ແມ່ປະຊາຊົນຫັ້ນ ຖືເອົາໃຈໃສ່ເນາະ ບົວລະບັດຮັກສາແຫຼະເນາະ ຕິດຕາມ ເຈົ້າ ການລະບາດຂອງແມງໄມ້ສັດຕູພືດຫັ້ນ ທີ່ອາດຈະມາທຳລາຍຜົນປູກຂອງເຮົາຫັ້ນເນາະ. ໂດຍຢາກໃຫ້ໃກ້ຊິດຕິດແທດລົງບົວລະບັດຮັກສາເນາະ ຖ້າມີບັນຫາການລະບາດຂອງແມງໄມ້ສັດຕູພືດ ກໍຢາກໃຫ້ລາຍງານຫາກະສິກຳເມືອງແຫຼະເນາະ. ເຈົ້າ. ໂດຍສະເພາະແມ່ນໜ່ວຍງານປູກຝັງຂອງເມືອງຫັ້ນ ຈະເປັນຕົວຜູ້ທີ່ຄອຍຊ່ວຍເຫຼືອວ່າຊັ້ນເນາະ ໃນ ເຈົ້າ ດ້ານການກຳຈັດແມງໄມ້ສັດຕູພືດຕ່າງໆຫັ້ນເນາະ ເພື່ອບໍ່ໃຫ້ມັນທຳລາຍຜົນປູກຂອງພວກເຮົາຫັ້ນ. ທ່ານຜູ້ຊົມທີ່ເຄົາລົບ ທີ່ທ່ານຮັບຊົມຜ່ານໄປນັ້ນ ແມ່ນຄຳຄິດຄຳເຫັນຂອງທ່ານ ລິດທະສອນ ຮອງຫົວໜ້າຂະແໜງປູກຝັງ ພະແນກກະສິກຳ ແລະ ປ່າໄມ້ແຂວງ, ເຊິ່ງທ່ານໄດ້ຮູ້ກ່ຽວກັບການຈັດຕັ້ງປະຕິບັດການປູກພືດລະດູແລ້ງໃນປີທີ່ຜ່ານມາ ແລະ ທິດທາງແຜນການໃນປີ 2019. ເຊິ່ງການຈັດຕັ້ງປະຕິບັດວຽກງານການປູກຝັງມາຮອດປັດຈຸບັນນີ້ ຖືວ່າສຳເລັດເປັນສ່ວນໃຫຍ່. ຂໍສະແດງຄວາມຂອບອົກຂອບໃຈນຳທ່ານທີ່ໄດ້ມາຮ່ວມລາຍການຂອງພວກເຮົາ. ຂອບໃຈຫຼາຍໆທ່ານ. ເຈົ້າ ຂອບໃຈ. ທ່ານຜູ້ຊົມທີ່ເຄົາລົບ, ຂະນະນີ້ທ່ານກຳລັງໃຫ້ກຽດຕິດຕາມຮັບຟັງຮັບຊົມລາຍການຫົວພັນພັດທະນາ ຈາກວິທະຍຸ ແລະ ໂທລະພາບແຂວງຫົວພັນ ທີ່ທາງລາຍການນຳມາສະເໜີກັບມິດລາຍການຕິດຕາມຮັບຊົມ. ມາຮອດວັນນີ້ ເວລາໜ້າທີ່ຂອງທາງລາຍການໄດ້ໝົດເວລາລົງພຽງເທົ່ານີ້. ຜູ້ດຳເນີນລາຍການພ້ອມດ້ວຍທີມງານຂ່າວ ລາທ່ານຜູ້ຊົມໄປກ່ອນ. ສະບາຍດີ.